ມາ ດຽວເຮົາມາເບິ່ງອໍເດີຄູນເງິນຂອງເຮົາ ຈາກທີ່ເຮົາຕັ້ງໄວ້ ເນາະ ເຮົາກໍເຂົ້າໃໝ່ສຶກສາ ໂອເຄ ສຶກສາ ຂາຍເດີ ກໍລະນີຂາຍລົງເດີທຸກຄົນເດີ. ມີຄົນໃດທີ່ວ່າໄດ້ອອກຕາມບໍ່? ກໍລະນີນີ້ຂ້ອຍຕັດສິນໃຈຂາຍລົງ ເພາະວ່າມັນໄດ້ຂຶ້ນໄປກາຍບໍລິເວນສູງ ຕົວນີ້ຖືວ່າສູງ ເປັນຖານທີ່ວ່າສູງ. ສະນັ້ນການອອກຂອງເຮົາ ເຮົາຈະອອກ ໂອ້ ເບິ່ງວ່າມັນດີດ 1 ວິບໍ່ ຖ້າວ່າດີດ 1 ວິນີ້ເອົາປຽບເລີຍ. ສວຍ ໂອເຄ ເກືອບໄດ້ຕາມເປົ້າລະ ເກືອບໄດ້ຕາມເປົ້າລະ 68 ຫຼຽນ. ເປົ້າຂອງເຮົາຄື 80 ເຮົາຈະໄປ ກໍຄືເຮົາໄປອີກ. ດຽວຂ້ອຍຈະເອີ້ນໄວກວ່ານີ້ເນາະ. ຄົນໃດເນາະທີ່ຄິດວ່າຂ້ອຍເອີ້ນຊ້າໄປກໍເປີດໄມເວົ້າໄດ້. ໂອເຄ ອໍເດີນີ້ຂໍເລືອກທີ່ຈະຊື້ຂຶ້ນ ຊື້ຂຶ້ນເດີເນາະຄົນນະ. ບໍ່ທັນກໍສາມາດເປີດໄມແລ້ວກໍບອກໄດ້ ບາງທີເຮັດຂອງແຕ່ລະຄົນນີ້ອາດຈະເອງ. ໂອເຄ ແຕ່ວ່າເອົາເບິ່ງອໍເດີນີ້ນຳກັນ ຫາກວ່າເປັນອໍເດີນີ້ໜັກຈະໄດ້ເອົາຢູ່. ເອົາ ມື້ນີ້ຖືວ່າຄົນເຂົ້າມາ 10 ກວ່າຢູເຊີ ຄົນເຂົ້າຫຼາຍໃນຮອບຫຼາຍອາທິດທີ່ຂ້ອຍບໍ່ໄດ້ຂຶ້ນ ກໍຖືວ່າທຸກຄົນໜ້າຈະຍັງຈຳ ຖືວ່າໄດ້ຕາມເປົ້າທຸກຄົນເນາະ ຈາກທີ່ງົບ 400 ຫຼຽນ ຕັ້ງເປົ້າຢູ່ທີ່ 80 ນະ ປັດຈຸບັນນີ້ກຳໄລຢູ່ທີ່ 82 ຖືວ່າເກືອບເປົ້າຢູ່ທີ່ 2 ຖືວ່າການເທຣດຮອບມີດຕິງຮອບ 11 ໂມງສົມນີ້ໄດ້ຕາມເປົ້າ. ດຽວເຮົາຈະມາເບິ່ງຜົນລັບທີ່ອອກມາໃນມື້ນີ້ ເບິດມື້ຂອງເຮົາທີ່ເຮົາເທຣດ ບອກຜົນລັບ ມີໄດ້ແດ່ເສຍແດ່ເນາະ ບາງທີກໍວິນມາ ເຫັນບໍ່ ໂຊນນີ້ວິນມາລັວໆເລີຍເນາະ ແຕ່ໂຊນນີ້ເຮົາເຂົ້າບໍ່ໄດ້ ກະມາວິນເນາະ ວິນອໍເດີຄູນເງິນກໍຖືວ່າຍັງມີກຳໄລ ມີກຳໄລຖືວ່າດີກ່ອນທີ່ເຮົາຈະຂາດທຶນ ເຮົາມີກຳໄລຖືວ່າດີກ່ອນ. ສະນັ້ນ ເມື່ອທຸກຄົນຕັ້ງເປົ້າກຳໄລໄດ້